ມາເບິ່ງ ເບິ່ງຄໍໄດ້. ຮູ້ສຶກວ່າມັນໃຫຍ່ກວ່າເກົ່າເນາະ. ຢາກຜ່າຢູ່ບໍ່? ຢາກຜ່າຕັດຢູ່ບໍ່? ຢາກຜ່າຢູ່. ຢາກຜ່າ ຢາກຫາຍ ຢາກຫາຍ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ທິບຫັ້ນໄດ້ມາບຸນບ້ານກະເບົາ ທິບກໍເລີຍວ່ານຶກເຖິງນ້ອງແກ່ນນະພາເນາະ ເພາະວ່າແມ່ເຖົ້ານ້ອງແກ່ນນະພານະຢູ່ບ່ອນນີ້. ເຊິ່ງພີ່ນ້ອງຈື່ໄດ້ບໍ່ ນ້ອງແກ່ນນະພາແມ່ນຜູ້ໃດຫັ້ນນະ? ກໍຄືນ້ອງທີ່ວ່າເພິ່ນເປັນໄທຣອຍຢູ່ຄໍຫັ້ນນະພີ່ນ້ອງ ທີ່ວ່າເຄີຍພາເພິ່ນໄປຮັກສາຢູ່ມຸກດາຫານນະ ພີ່ນ້ອງຍັງຈື່ກັນໄດ້ບໍ່? ເຊິ່ງຕອນນັ້ນຫັ້ນນະ ນ້ອງບໍ່ໄດ້ຢູ່ບ້ານນີ້ເນາະ ຈະຢູ່ບ້ານອື່ນ. ມາ ເຮົາມາຖາມຂ່າວຖາມຄາວກັນວ່າຕອນນີ້ນ້ອງເປັນຈັ່ງໃດແລ້ວພີ່ນ້ອງ. ສະບາຍດີ FC ແດ່. ສະບາຍດີ FC. ອັນນີ້ກໍຄືນ້ອງ ເວົ້າບໍ່ຄ່ອຍເປັນ ເວົ້າກໍບໍ່ເປັນ. ເຈົ້າເຂົ້ານຳລາວແດ່ ເຈົ້າ ລາວເວົ້າບໍ່ເປັນ. ຕອນນີ້ນ້ອງແກ່ນນະພາໄດ້ຈັກປີແລ້ວຕອນນີ້? 15 16 ນີ້ແຫຼະ. ປະມານ 15 16 ນີ້ເນາະ. ເປັນສາວແລ້ວເດ້ ຕັ້ງແຕ່ແມ່ນ 3 ປີໄດ້ແລ້ວບໍ່ເນາະ ຕອນນັ້ນເນາະ? ແມ່ນ. ປະມານນັ້ນເນາະ. ເບິ່ງຕອນນີ້ ຕອນນີ້ເປັນຈັ່ງໃດ ອາການ? ກະຕັ້ງແຕ່ມື້ນັ້ນກະຮູ້ສຶກວ່າມັນຍັງຄືເກົ່າ. ຍັງຄືເກົ່າບໍ? ແບບວ່າຕອນມັນຂຶ້ນນະ ເວລາເມື່ອຍກໍເມື່ອຍ ເວລາບໍ່ເມື່ອຍກໍບໍ່ເມື່ອຍ. ເວລາເມື່ອຍນີ້ມັນເປັນແນວໃດ? ມັນເມື່ອຍຄືຄົນບໍ່ມີແຮງ. ຄືຄົນບໍ່ມີແຮງ ຄືຢາກເປັນວິນນີ້ບໍ? ມັນເຮັດຄືວິນຫົວນັ້ນນະ. ຄືວິນຫົວ ແລ້ວກໍມີອາການແນວໃດອີກ? ກະ ຫາຍໃຈຜືດ. ແມ່ນແຫຼະ. ຫາຍໃຈຜືດ. ເວລານອນເດ້ ຍັງອີຫຍັງ ແມ່ລາວເວົ້າວ່າກົນບໍ ອີຫຍັງກໍ ກົນ ຫາຍໃຈແຮງ. ຫາຍໃຈແຮງ ຍັງເປັນຄືເກົ່າບໍ? ບໍ່ຮູ້ແຫຼະ. ບໍ່ຮູ້ເນາະ ແມ່ເຖົ້າບໍ່ຢູ່ເນາະ. ຄືເຈົ້າມານອນນີ້ເດ້ ເປັນຈັ່ງໃດ? ເຈົ້ານັ່ງນຳລາວແດ່. ຕອນທີ່ຂ້ອຍມາຫາ ອັນນີ້ ບໍ່ແມ່ນແມ່ລາວເດີນີ້ຫັ້ນນະ ແຕ່ວ່າເປັນນ້ອງຂອງແມ່ລາວເນາະ. ໂດຍ. ໜ້າດຽວກັນເລີຍ ໜ້າດຽວກັນເລີຍ. ເອື້ອຍກັບນ້ອງ. ເປັນຈັ່ງໃດກໍຕອນເຈົ້າມາ? ຕຳອິດຕອນເພິ່ນຍັງບໍ່ໄດ້ກິນຢາໂຕນີ້ເນາະ. ບໍ່ເອົາຂຶ້ນກໍໄດ້ຢາ. ດຽວເຂົາຊິວ່າເຮົາໂຄສະນາໃຫ້ເຂົາອີກ. ຕອນເພິ່ນຍັງບໍ່ໄດ້ກິນຢາ ຂ້ອຍສັ່ງຢານະ. ເພິ່ນນອນກົນກະແຮງ ບໍ່ວ່າບໍ່ໄດ້ກົນນະ ຫາຍໃຈມັນຜືດ. ຫາຍໃຈຜືດ. ແມ່ນ ຄືຄົນນອນກົນ. ແຕ່ເພິ່ນຫາບໍ່ໄດ້ກົນ. ເພິ່ນບໍ່ໄດ້ກົນ ແຕ່ວ່າເພິ່ນຫາຍໃຈ ແຕ່ວ່າຫາຍໃຈແຮງ. ແມ່ນ. ແລ້ວນອກຈາກອາການອັນນັ້ນເດ້ ໃນຄໍນີ້ເຈັບບໍ່? ບໍ່ ບໍ່ໄດ້ເຈັບ. ບໍ່ໄດ້ເຈັບບໍ່? ມັນມີແຕ່ແຫບສຽງເທື່ອ. ສຽງແຫບ. ສຽງແຫບ ເບິ່ງ ມາເບິ່ງ ເບິ່ງຄໍໄດ້. ຮູ້ສຶກວ່າມັນໃຫຍ່ກວ່າເກົ່າເນາະ. ແມ່ນ. ແຂງບໍ່? ມັນແຂງເດ້. ຄືເບື້ອງນີ້ຫັ້ນນະ ເບິ່ງຄືບໍ່ໃຫຍ່ປານໃດເດ້ພີ່ນ້ອງ ແຕ່ວ່າຢູ່ຟາກນີ້ຫັ້ນນະ ມັນໃຫຍ່ແຮງ. ຄືເຮົາເບິ່ງຈັ່ງຊີ້ກໍຄືບໍ່ປານໃດເນາະ ຕົວຈິງມັນໃຫຍ່ກວ່າທີ່ເຮົາເຫັນໃນກ້ອງຫັ້ນນະ. ເດ້ ອັນນີ້ຄືເບິ່ງທາງຂ້າງເນາະພີ່ນ້ອງ. ມັນຄືແຂງເນາະ ເຮົາວ່າມັນຕ້ອງປາດໄດ້ແລ້ວເດ້ສ່ຳນີ້. ເຈັບບໍ່? ເຈັບບໍ່? ບໍ່ເຈັບ. ບໍ່ເຈັບ ບໍ່ຂັດອີຫຍັງບໍ່? ຂັດບໍ່ຄໍນະ? ບາງເທື່ອກໍຂັດ ບາງເທື່ອມັນເຮັດໃຫ້ສຽງມັນແຫບ. ສຽງແຫບ ເພາະວ່າມັນໜ້າຈະແບບໜີບຫຼອດລົມອີຫຍັງຫັ້ນນະ. ອັນນັ້ນ ສຳລັບຕາເພິ່ນນະພີ່ນ້ອງ ຕອນນັ້ນຫັ້ນມັນຊິແບບວ່າໂປ້ທັງສອງຂ້າງຄືກັນເນາະ ແຕ່ຫາກຊິບໍ່ໂປ້ສ່ຳຂ້າງຊ້າຍຂອງລາວນີ້. ເບິ່ງຂົນຕາເຂົາ ມັນຊິບໍ່ໂປ້ປານນີ້ເນາະ ແຕ່ ຫຼືວ່າໂປ້ສ່ຳນີ້ບໍ່ ແຕ່ກ່ອນນະກໍບໍ່ຈື່ ແຕ່ກໍມີຄວາມໂປ້ເນາະ. ແຕ່ວ່າຂ້າງນີ້ໂປ້ກວ່າ ໂປ້ແຮງຕອນນີ້ນະເນາະ. ຕານີ້ເດ້ ເຈັບບໍ່ ຫຼືແນວໃດ? ບາງເທື່ອກໍເຈັບ ອອກແດດ ນ້ຳຕາບາງເທື່ອມັນໄຫຼ. ອໍ ບາງເທື່ອມັນໄຫຼອອກ ແບບວ່າມັນສູ້ແສງແດດບໍ່ໄດ້. ໂອ້ ຄັນຖືກແສງນີ້ຄືບໍ່ໄດ້ເລີຍ ສະແດງວ່າ. ແມ່ນ. ຄືຕອນນີ້ນີ້ເຫຼື້ອມຕາບໍ່? ເຫຼື້ອມບໍ່? ເອົາປິດກ່ອນ. ມັນກະຊິເຫຼື້ອມຊິຫຍັງ. ແລ້ວສະແດງວ່າແຕ່ລະມື້ກະ ຄັນແດດນີ້ບໍ່ໄດ້ອອກແຕ່ເຮືອນເລີຍ? ແມ່ນ. ແລ້ວໜຶ້ງເຂົ້າໜຶ້ງນ້ຳນີ້ກໍລາວເປັນຄົນໜຶ້ງບໍ່? ບາງເທື່ອກໍນ້ອງ. ບາງທີກໍລາວ. ແມ່ນ. ຄືໜຶ້ງເຂົ້ານີ້ບໍ່ແສບຕາບໍ່? ບໍ່. ໂອ້ ອັນຄວັນໄຟເຂົາອີ່ຫຍັງນີ້ບໍ່ແສບບໍ່ຫຍັງບໍ່? ມັນກະ ອັນເຂົາມັນກະແສບຢູ່ ນ້ຳຕາມັນກະອອກ. ເຈັບບໍ່? ແຕ່ມັນແທງເຈັບ. ຕອນນີ້ເພິ່ນເວົ້າເກັ່ງກວ່າຕອນນັ້ນເດ້ເນາະ. ແມ່ນ ໃຫຍ່ຂຶ້ນເນາະ. ໃຫຍ່ ບໍ່ຄືແຕ່ກີ້ເດ້. ແລ້ວອັນ ຫຼັງຈາກທີ່ແບບວ່າຕອນນັ້ນບໍ່ໄດ້ພາໄປປົວອີກຫັ້ນນະ ແລ້ວໄດ້ໄປຫາໝໍເອງອີກບໍ່ ຫຼືວ່າອັນກິນຢາຫຍັງບໍ່? ກິນຢາພື້ນເມືອງ. ກິນຢາພື້ນເມືອງ. ແມ່ນ ມັນເປັນຈັ່ງໃດກິນແລ້ວ? ມັນກະຍັງຄືເກົ່າ. ຍັງຄືເກົ່າ. ແລ້ວກະເຊົາ. ເຊົາແລ້ວໄດ້ປ່ຽນຢາໃໝ່ ຢາຫຼວງໃໝ່ບໍ່ ຢາໝໍໃຫ້ບໍ່ ຫຼືບໍ່? ຢາສັ່ງເອົາໃນອອນລາຍນີ້ແຫຼະ ກິນຢາໃນອອນລາຍ. ຢາໂຕນີ້ເລີຍແມ່ນບໍ່? ພີ່ນ້ອງ ແບບວ່າ ມັນຈະມີອັນຢາອັນນີ້ນະ ເພິ່ນສັ່ງມາເນາະ ເຫັນມີສາມກ່ອງໃນນີ້. ກ່ອງໜຶ່ງໝົດແລ້ວ. ຢາສອງຢ່າງບໍ່ນີ້ຫະ? ຢ່າງດຽວ. ແຕ່ວ່າໂຕນີ້ບໍ່ທັນແກະ. ໂຕທີສອງຫັ້ນໜ້ອຍໜຶ່ງ ຍັງເຫຼືອໜ້ອຍໜຶ່ງເນາະ. ແລ້ວກິນຢາໂຕນີ້ແລ້ວມັນເປັນແນວໃດ? ກະໄຄແດ່. ໄຄແດ່ນີ້ຄືບໍ່ເຈັບບໍ່ ຫຼືວ່າຄືບໍ່ເມື່ອຍ? ບາງເທື່ອກໍເມື່ອຍ ເມື່ອຍ ແຕ່ບໍ່ເມື່ອຍແຮງປານໃດ. ສະແດງວ່າວັນນັ້ນບໍ່ເມື່ອຍປານໃດເນາະ. ຫາກະກິນໝົດກ່ອງໜຶ່ງກັບອັນ ໂຕນີ້ຢາກໝົດລະ. ມັນມີເທົ່າໃດ? ເຂົາຂາຍເປັນເຊັດບໍ່ນີ້ ຫຼືເຂົາຂາຍແນວໃດ? ກະກ່ອງເປັນກະປຸກນີ້ແຫຼະ. ຫຼືຂາຍເປັນກະປຸກ. ແພງບໍ່? ແພງ. ເບິ່ງດູ ກຳລັງຫາຢູ່ວ່າມັນມີຈັກເມັດນີ້ນະ ມັນມີຈັກເມັດ? ເພາະວ່າຊິໃຫ້ດັງໄຟໃຫ້ປີ້ງຊີ້ນ ຊີ້ນເຮົາໃນຕູ້ຫະ. ພໍດີແມ່ເຖົ້າມາເນາະ. ສະບາຍດີແມ່ເຖົ້າ. ສະບາຍດີ. ແລ້ວກໍມາແຕ່ວັດ. ເດ້ ຢາກຖາມແກ່ນນະພານີ້ ອັນ ມາຢູ່ນຳເຈົ້າແລ້ວເປັນຈັ່ງໃດບັດນີ້? ມາຢູ່ໄດ້ 2 ເດືອນແມ່ນບໍ່? 2 ເດືອນ ດຽວນີ້ກໍຍັງບໍ່ທັນໝົດນີ້. ໂອ້ ມາເລີຍຕິບັດນີ້? ມາເລີຍແຫຼະ. ສະເໜີເຂົ້າການຈັດຕັ້ງໝົດແລ້ວ. ເຂົ້າໝົດແລ້ວເນາະ. ອັນຕອນຕະກີ້ເພິ່ນຢູ່ນຳພໍ່ແມ່ ບັດນີ້ພໍ່ແມ່ແຍກທາງກັນແລ້ວ ໄປຢູ່ນຳພໍ່ ນຳພໍ່ແລ້ວຍ້າຍມາຢູ່ນຳແມ່ເຖົ້າເນາະບັດນີ້. ແມ່ນແຫຼະ. ແມ່ເພິ່ນໄປກຸງເທບ. ເຫັນແຕ່ຜູ້ນີ້ ເຫັນເທົ່າໃດກໍວ່າແມ່ແກ່ນນະພາ ແກ່ນນະພາ ນ້ອງສາວ. ຄືກັນ ຄືກັນແທ້ເນາະ. ແຕ່ແມ່ເພິ່ນຫາກຄົນນ້ອຍ. ແມ່ນບໍ່? ຄົນແນວນ້ອຍ. ຈັ່ງວ່າ ແຕ່ວ່າເຮົາຈື່ແຕ່ວ່າໜ້າດຽວກັນເລີຍ. ນີ້ຕາເພິ່ນກໍລົງນີ້. ລົງບໍ່ນີ້? ລົງ. ສະແດງວ່າຊ່ວງເຮົາບໍ່ເຫັນນີ້ມັນຕ້ອງຫຼາຍກວ່ານີ້ແມ່ນບໍ່? ເອົາແລ້ວ ຕາຈົນຢືນ ຈົນຊິຢູ່ ຈົນມັນຊິສວດອອກ. ລົງນີ້ລາວກິນຢານີ້. ແລ້ວກໍໂທຖາມຢາເຂົານີ້ ແມ່ກິນໝົດສາມກ່ອງນີ້ເບິ່ງກ່ອນ ຄັນຖ້າບໍ່ເປັນໄດ້ໃຫ້ ແລ້ວກໍຊິວ່າກັນ. ນີ້ ແລ້ວຂ່າວເບິ່ງນີ້ກໍລົງນີ້ ຫັນໃຈກໍບໍ່ແຮງ. ແຕ່ກີ້ສອງເຕັມເລີຍ. ໂອ້ ຕະກີ້ສະແດງວ່າມັນຂຶ້ນສອງຂ້າງ. ເຮືອນຫຼັງຈານກາດພຸ້ນ. ໄດ້. ອໍ ອັນນັ້ນແຫຼະ. ສະແດງວ່າເຮັດຫຍັງບໍ່ໄດ້ເນາະ ຄົນທີ່ເປັນອັນນີ້ເນາະ. ແມ່ນ. ເຮັດວຽກໜັກບໍ່ໄດ້ເນາະ. ແມ່ນແຫຼະ. ດຳນານີ້ກໍຄືຊິບໍ່ໄດ້ເນາະ. ໄດ້ ອອກແດດບໍ່ໄດ້ດະ. ຄັນອອກແດດແລ້ວບໍ່ສະບາຍໂລດ ຕາລາວແດງຂຶ້ນ. ມື້ນັ້ນໄປເກັບໝາກຂາມມາ ບໍ່ສະບາຍກໍບ່ອນເລີຍ. ແລ້ວຄັນເຮົາຜ່າຕັດນີ້ ຕາລາວນີ້ລົງບໍ່? ຍັງເວົ້າບໍ່ໄດ້ນະ ເຮົາກໍບໍ່ຈັກ. ແມ່ເຖົ້າຈື່ບໍ່ ຕອນນັ້ນທີ່ເຮົາໄປແລ້ວໝໍວ່າຈັ່ງໃດເກາະ? ໝໍວ່ານ້ອງຍັງນ້ອຍແລ້ວຜ່າບໍ່ໄດ້ ຫຼືວ່າມັນຍັງນ້ອຍ ບໍ່? ອັນນີ້ຍັງນ້ອຍ ຍັງຜ່າບໍ່ໄດ້. ໄທຣອຍຍັງນ້ອຍ. ໄທຣອຍຍັງນ້ອຍແລ້ວຜ່າບໍ່ໄດ້ບໍ່ ຕະກີ້ຫັ້ນນະ? ແມ່ນແຫຼະ. ເພາະວ່າຂໍ້ມູນມັນດົນແລ້ວເນາະ ບໍ່ຈື່ເນາະ. ແມ່ນແຫຼະ. ສະແດງວ່າຕອນນີ້ນີ້ໜ້າຈະໄດ້ລະມັ້ງນີ້. ຍັງບໍ່ຮູ້ ເຮົາກໍດີ ບໍ່ໄດ້ໄປກວດໄດ້ ແຕ່ປະກັນໄປກວດເທື່ອດຽວໄດ໋. ອໍ ແຕ່ພຸ້ນນະ. ພໍ່ເພິ່ນພາໄປກວດລາວ 90 ແລ້ວວ່າກິນຮາກໄມ້ຢູ່ພຸ້ນ. ອໍ ທີ່ລາວເວົ້າວ່າໄປກິນຢາລາວຫັ້ນ. ຢາລາວ. ຢາຮາກໄມ້. ແລ້ວກໍມາພີ້ ແລ້ວກໍເລີ່ມ ຂ້ອຍກໍໂທໃສ່ ຂ້ອຍກໍບໍ່ຢາກໃຫ້ເພິ່ນຢູ່ລ້າໆ ຕັດຢາພໍ່ອອກ ແລ້ວກໍໂທໃສ່ອັນນີ້ ມາຢູ່ໄດ້ອາທິດໜຶ່ງ ຂ້ອຍກໍເອົາຢານີ້ມາກິນໂລດ ນີ້ນະ ສາວເພິ່ນພົວພັນໃຫ້ໂລດ. ແລ້ວຢາອັນນີ້ຫັ້ນ ມັນແພງບໍ່? ຊື້ຢູ່ຄລີນິກບໍ່ ຫຼືຊື້ຢູ່ໃສ? ສັ່ງ ສັ່ງອອນລາຍ. ເຂົາຂາຍອອນລາຍ. ກ່ອງລະ 4 ແສນປາຍເນາະ. ກ່ອງໜຶ່ງຫັ້ນນະ. ປາ ກ່ອງໜຶ່ງ 4 ແສນປາຍ ກະປະມານ 600 ປາຍເນາະ. ກ່ອງ 600 ປາຍກວ່າບາດ ມີ 30 ເມັດ ກິນໄດ້ 30 ວັນ. ແຕ່ວ່າມັນລົງຫຼາຍແຫຼະເນາະ. ແມ່ນລະ. ສະແດງວ່າເຮົາໄປກິນກ່ອງທີສອງ ກໍລອງກິນໄປເບິ່ງ. ຫັນໃຈນີ້ກໍທຳມະດາແມ່ນ. ທຳມະດາແຕ່ກີ້ ປາດໂທ້ ແມ່ນອນຫຼັບໄດ້ດັງເກີດ ເກີດ. ຢາກຜ່າຢູ່ບໍ່? ຢາກຜ່າຕັດຢູ່ບໍ່? ກໍຢາກຜ່າຢູ່. ຢາກຜ່າ ຢາກຫາຍ ຢາກຫາຍ. ຢາກດີ ນອນນີ້ນ້ຳຕາໄຫຼ ໂຕ້ ໂຕ້. ແມ່ນຫຍັງດຽວນີ້? ນອນແລ້ວນ້ຳຕາໄຫຼທຸກຄືນເລີຍບໍ່? ຄັນລົມນີ້ເດ? ລົມກໍໄຫຼ. ລົມກໍໄຫຼ. ນອນນີ້ນ້ຳຕາລາວບໍ່ໄດ້ແຈກ ແຕ່ກໍແບບນີ້ແຫຼະ ນອນກໍຕາລາວກໍແບບນີ້. ນ້ຳຕາມັນກໍໄຫຼ ແບບຫີນຕາມັນບໍ່ໄດ້ປົກຄືເຮົາ. ແມ່ຫັ້ນໂທມາຖາມຕະຫຼອດ. ແມ່ໂທມາຖາມ. ແມ່ເຮັດແນວໃດ ຖາມ ເຮັດແນວໃດກໍທຳໃຈ ໃຫ້ຢູ່ແຕ່ໃນເຮືອນ ບໍ່ໄດ້ໃຫ້ເຮັດວຽກໜັກ. ໝໍ້ເຂົ້າໝໍ້ນ້ຳກໍບໍ່ໄດ້ຢາກໃຫ້ເຮັດ ມີແຕ່ເພິ່ນສອງຄົນນະ ເມກັບຈູຫັ້ນເຮັດ. ເພິ່ນຢາກເຮັດ ເພິ່ນຫາ ຢູ່ນຳພໍ່ຫັ້ນທຸກໄດ໋ ຢູ່ນຳພໍ່. ເຮັດໝົດ. ໄປຕັດອ້ອຍຕັດຫຍັງນຳພໍ່. ປະສາດຫຍັງ? ເພື່ອ ຢູ່ນຳພໍ່ໄປຕັດອ້ອຍ. ມາສອງສາມມື້ ໄຂ້ສີ່ຫ້າມື້ ຈັ່ງໄດ້ລຸກ. ຍາມເຮັດນາກໍລ້ຽງງົວ. ຍາມເຮັດນາກໍໄປລ້ຽງງົວ ຝົນຕົກລິນ ໃສ່ ມາຢູ່ພີ້ເພິ່ນຫັ້ນ ບໍ່ຈຳເປັນຢາກໃຫ້ເຮັດນະ ແມ່ນຫຍັງກໍດີ. ແລ້ວກໍ 15 ເນາະ ແມ່ນບໍ່? ແມ່ນແຫຼະ. ອວຍກ່ອນເນາະ ເອົາ ຝາກບອກ FC ແດ່ ບາງທີ FC ຢາກຊ່ອຍ. ເອົາ ນົບ ຍົກມືຂຶ້ນ ຝາກບອກເພິ່ນລູກ. ຢາກດີຢາກຫາຍ ຂອບໃຈ ຊີ້. ບໍ່ ແບບວ່າຢາກດີເນາະ ຢາກໃຫ້ເພິ່ນຊ່ອຍ. ເຄສນີ້ເພິ່ນ FC ຫຼາຍຄົນເຄີຍຊ່ວຍນະ ແຕ່ວ່າບໍ່ໄດ້ປົວຕໍ່ເນື່ອງ. ຢາກດີວ່າຊັ້ນ. ເຮົາເວົ້າບໍ່ໄດ້. ເວົ້າບໍ່ໄດ້. ບໍ່ເປັນເວົ້າ. ບໍ່ເປັນເວົ້າ ເວົ້າກໍບໍ່ໄດ້ແຮງໄດ໋ ແບບນີ້ໄດ໋. ເວົ້າກັບນ້ອງກໍບໍ່ພົ້ນປາກ. ເອົາເນາະ ເຜື່ອ FC ຢາກມາຊ່ອຍ ພີ່ນ້ອງຄິດວ່າຈັ່ງໃດ ເຄສນີ້ ເຮົາຄວນຈະມາເລີ່ມຕົ້ນໃໝ່ອີກບໍ່? ເປັນໃດກໍຢາກດີ. ມາເຫັນແລ້ວກໍອີ່ຕົນເນາະ ຫາເກົ່າ ນ້ອຍໆ ຂ້ອຍຫາຈົນນ້ຳຕາໂຄ ຄຶດໃສ່ແມ່ປັນໆທາງ ບໍ່ຄຶດເມືອມາບຸນກອງເຂົ້າ ເມືອພໍ່ຮ້າຍ ຮ້າຍບໍ່ໃຫ້ມາພົວພັນໝູ່ຂ້ອຍ. ແຕ່ປະກັນ ຂ້ອຍກໍບໍ່ໄດ້ໂວຍວາຍ ຂ້ອຍກໍປະທຳໃຈຂ້ອຍກໍດີ. ແລ້ວມາເອງບໍ່? ແລ້ວມາເອງໄດ໋ ລູກມາເອງໄດ໋ ມາເອີ້ນໃສ່ຂ້ອຍ ມາແລ້ວກໍ ລູກ ຂ້ອຍວ່າ ເຈົ້າຫັ້ນ ເຈົ້າມາບຸນນັ້ນ ແມ່ພໍ່ເຈົ້າໃຫ້ເງິນຫຼາຍປານໃດ? ຂ້ອຍແຄ້ນໃນນາງ ນາງ ຂ້ອຍຫາ ໃຫ້ 50 ວ່າ ຖ້າພໍ່ໃຫ້ໄປຕັດອ້ອຍວ່າ ໂອ້ຍ ຫຼານກູ ມາ ມາ ຂໍເງິນນຳແມ່. ບໍ່ ເຮົາຂໍຫຼາຍເດືອນແລ້ວນີ້ ມັນວ່າ ຂໍຊື້ເສື້ອກັນໜາວ ມັນວ່າກັບສົ້ງ ແມ່ຊິຂໍໃຫ້ ແມ່ໃຫຍ່ຊິຂໍໃຫ້. ໂທໄປຫາແມ່ ແມ່ໃຫຍ່ວ່າ ແມ່ວ່າ ເອີ ເອີ ຢາກໃຫ້ຢູ່ ຄັນແມ່ໂທມາຫັ້ນຊິໃຫ້ ຄັນຝາກໃຫ້ເຂົາຫາ ພໍ່ເຂົາຫັ້ນ ພໍ່ຂອງພໍ່ກິນແບບນັ້ນເດ້ ພໍ່ເລີ່ມແຮງ ແຕ່ກີ້ບໍ່ແຮງ ແຕ່ຂ້າຢູ່ນຳກັນຊ່ວງນະ ດຽວນີ້ແຮງ ພໍ່ນະ ຕີລູກນີ້ຈັບຜົມຫວີໂລດ. ໂອ້ ນັ້ນແຫຼະ ຂ້ອຍລະວ່າ ມຶງມາໄດ້ ໃຫ້ມຶງມາຢູ່ນຳຂ້ອຍສາ ຂ້ອຍວ່ານະ ເປັນຫຍັງກໍຂ້ອຍຊິພະຍາຍາມ. ໂອ້ ພໍ່ ເລື່ອງດີເລື່ອງບໍ່ດີລະບໍ່ຈັກ ຂ້ອຍກໍດີ. ເອີ ແຕ່ພໍ່ບໍ່ໄດ້ມານຳເອົາຄືນຕິຊັ້ນ? ມາຮອດປາກເຊນີ້ ມາຮອດປາກເຊໂທໃສ່ລູກ. ອໍ ເຂົາບໍ່ມາຮອດເຮືອນ? ບໍ່ກ້າມາ. ໂອ້ ດີຫຼືລາວຍັງບໍ່ກ້າ. ໂທລະສັບກໍເອົາ ອັນນີ້ແມ່ໃຫ້ໃໝ່ໝົດ ສົ່ງເສື້ອຄາຄີງມາເດ້ ຫຼານຂ້ອຍນີ້ ມັນເຮັດຂະໜາດ ທ້າວອັນນີ້. ເອົາເນາະ. ແມ່ກໍຄືກັນ ເຂົາໄລ່ເຂົາປະກໍບໍ່ໄດ້ໃຫ້ອີ່ຫຍັງສັກຢ່າງ. ກໍດີແລ້ວບໍ່ຢູ່ຫັ້ນ ຄົນແນວນີ້ວ່າຢ້ານເນາະ ຢ້ານບໍ່ເຫຼືອຮອດຊີວິດພຸ້ນແຫຼະ ໜີໄດ້ກໍດີ ຢ້ານ. ກະເຖິງຂັ້ນໄດ້ແມ່ເພິ່ນນີ້ ໂສ້ລົດມັນຕີຫັດໜ້າຫັດຫຼັງ ຂີ້ໝຸ່ນໝົດ ກະຕົນກະໂຕ ໂສ້ລົດຈັກ. ອັນນ່າ ຄືອັນເງິນຊື້ຢານີ້ແມ່ເພິ່ນສົ່ງມາໃຫ້? ແມ່ນ. ໃຫ້ຢູ່ ລາວໄປຫາເງິນ ຄົນສົ່ງ. ຍັງບໍ່ໄດ້ເອົາຜົວໃໝ່ຕິ? ເອົາກໍຄືບໍ່ເອົາ ຢູ່ຈັ່ງຊັ້ນແຫຼະ ໝູ່ບ້ານດຽວກັນນີ້. ອໍ ເອົາກໍຄືບໍ່ເອົາ. ບໍ່ ຄັນເອົາມີລູກໃໝ່ແລ້ວ ລາວບໍ່ມີດອກ ລາວຫາ ລາວແຫຼະພໍແຮງ ຄັນຂ້ອຍບໍ່ໄປເສີເອົານີ້ກໍຕາຍແລ້ວລາວຫາ. ລາວເປັນມົດລູກອອກໝົດເລີຍດະ ຂ້ອຍໄປຍົກດີເຫຼືອໄປ ຂ້ອຍກໍດີ. ແມ່ລາວນີ້ ໃຄເນາະ ໄປເຮັດງານຢູ່ກຸງເທບຕິ ຫຼືໃສ? ແມ່ນແຫຼະ. ເພິ່ນກໍສົ່ງເຫຼືອ ສົ່ງລູກ ລູກກິນຢາ ຊ່ວງນີ້ກໍຄ່າຫ້ອງຄ່າຫຍັງ ກໍຍັງເຫຼືອໄປຕໍ່ບັດແຄ່ 3000. ເງິນ ເຮັດງານຫຍັງ? ເຮັດງານອີ່ຫຍັງ? ແພັກເຂົ້າກ່ອງ ແພັກເຂົ້າກ່ອງ. ອໍ ເຮັດງານກາງຄືນໄດ້ຕີ 5 ພຸ້ນໄດ໋ ເລີກເຂົ້າ 5 ໂມງ ຕີ 5 ເຊົ້າ. ເອີ 5 ໂມງແລງຮອດ 5 ໂມງເຊົ້າ. ທຸກໄດ໋. ຢືນຈົນຂາບວມ. ໄດ້ເດືອນເທົ່າໃດ? ເດືອນລະໝື່ນ. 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 ກິນຢູ່ຫັ້ນ. ໂອ້ ກິນນຳເຂົາ ຢູ່ນຳເຂົາ. ບໍ່ ເຊົ່າຫ້ອງເອງ. ເຊົ່າຫ້ອງເອງ ຫາກິນນຳເຂົາ. ແມ່ນ. ຂ້ອຍຜູ້ເປັນຍາຍນີ້ກໍຄິດອີ່ດູຕົນນ້ຳຕາຄົງ. ເຈົ້າຍາຍເຮົາຄືຫຍັງ ຄົນອື່ນເຮົາກໍຍັງອີ່ຕົນ. ແຄ່ພໍ່ເຂົາຫັ້ນນະ ພໍ່ເຂົາແທ້ໆ ເຂົາຍັງເຮັດໄດ້ ແຄ່ຂ້ອຍ ໝາເຮົາຍັງລ້ຽງຫັ້ນນະ. ແມ່ນແລ້ວເນາະ. ນາງ ນີ້ລູກຊາຍລາວ ລູກຊາຍນີ້ ນ້ອງຜູ້ນີ້ຫາລູກລ້ຽງເນາະ. ແມ່ຍ່າເອົາລ້ຽງໃຫ້. ສຳລັບເຄສນີ້ ພີ່ນ້ອງຄິດເຫັນວ່າຈັ່ງໃດ? ພີ່ນ້ອງກັບມາເລີ່ມຕົ້ນໃໝ່ຊ່ວຍລາວດີບໍ່? ພີ່ນ້ອງມີຄຳຄິດເຫັນຈັ່ງໃດກໍຢ່າລືມຄອມເມັນມາເດີ. ສຳລັບຄລິບນີ້ທິບກໍຊິຈົບໄວ້ພຽງເທົ່ານີ້ ເຈີກັນໃໝ່ໃນຄລິບຕໍ່ໄປພີ່ນ້ອງ. ສະບາຍດີ ບາຍບາຍ FC ແດ່.